ນີ້ຄືພະທາດຕູມພະວັງພີ່ນ້ອງ ລັກສະນະຄ້າຍໆຄືກັບພະທາດອັນ ພະທາດພະນົມເນາະ. ຍັງບໍ່? ໂອ້ ຄົນຫຼາຍແຮງມື້ນີ້ພີ່ນ້ອງ. ໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຕອນນີ້ບ່າວສອນຢູ່ທີ່ບ້ານນາວາງໃຫຍ່ ເມືອງໜອງບົກ ແຂວງຄຳມ່ວນ ຊິພາພີ່ນ້ອງເຮົາມາເລາະມາທ່ຽວງານບຸນນະມັດສະການພະທາດຕູມພະວັງ ເຊິ່ງເປັນງານບຸນໃຫຍ່ ງານບຸນປະຈຳປີຂອງບ້ານນາວາງໃຫຍ່ເນາະພີ່ນ້ອງ ຈັດຂຶ້ນພ້ອມກັບພະທາດພະນົມ ການທ່ອງທ່ຽວບ້ານດ່ານປາກເຊ ພະທາດສີໂຄດຕະບອງເນາະ. ທາງບ້ານນາວາງໃຫຍ່ເພິ່ນຈັດ 7 ມື້ 7 ຄືນ ພະທາດສີໂຄດຕະບອງ 5 ມື້ 5 ຄືນ ພະທາດພະນົມ 9 ມື້ 9 ຄືນພີ່ນ້ອງ. ບ່າວສອນໃຊ້ເສັ້ນທາງຈາກບ້ານຕານເທິງ ລົງມາບ້ານດົງດອກໄມ້ ແລ້ວກໍລັດໃສ່ນາວາງໃຫຍ່. ຕອນນີ້ເພິ່ນເຮັດນາແຊງເນາະ ພີ່ນ້ອງທາງນາວາງນີ້ ເຂົ້າກຳລັງຂຽວຢູ່ໃນວັດພະທາດຕູມພະວັງ ເພິ່ນກະມີການຄົບງັນຕາມຮີດຕາມຄອງ ມີວົງດົນຕີ ເຮັດພູທອງເນາະ ມາໃຫ້ຄວາມບັນເທີງ ມີສາວລຳວົງ ມີການວາງສະແດງສິນຄ້າເນາະ ແລ້ວກະຊິມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາກາບໄຫວ້ສັກກາລະບູຊາອົງພະທາດຕູມພະວັງ. ມີຄວາມກ່ຽວຂ້ອງກັນກັບພະທາດພະນົມພີ່ນ້ອງ ສ້າງໃນສະໄໝດຽວກັນ. ຕາມປະຫວັດທີ່ເພິ່ນບັນທຶກໄວ້ແມ່ນສ້າງໃນປີ ພ.ສ. 8 ພ້ອມດຽວກັບທາດພະນົມ. ນັບແຕ່ນັ້ນມາຈົນຮອດປັດຈຸບັນນີ້ກໍ 2,000 ກວ່າປີແລ້ວພີ່ນ້ອງ. ໄປຕິດຕາມຮັບຊົມເບິ່ງພາບບັນຍາກາດນຳກັນເນາະ ວ່າຈະມ່ວນຊື່ນຄຶກຄື້ນສ່ຳໃດ. ຄົນກໍຫຼາຍພໍສົມຄວນພີ່ນ້ອງເອີຍ. ນີ້ຄືອົງພະທາດຕູມພະວັງ. ມື້ນີ້ມີແຂ່ງເຮືອພ້ອມເດ້ພີ່ນ້ອງ ປີນີ້ພິເສດເນາະ ມີແຂ່ງເຮືອ 12 ສີພາຍ. ນີ້ຄືພະທາດຕູມພະວັງພີ່ນ້ອງ ລັກສະນະຄ້າຍໆຄືກັບພະທາດອັນ ພະທາດພະນົມເນາະ ຢູ່ນ້ຳເຊບັ້ງໄຟ ເພິ່ນມີການຈັດການຊ່ວງເຮືອ ແຂ່ງເຮືອພີ່ນ້ອງ. ເລີ່ມແຂ່ງແລ້ວບໍ່? ຍັງບໍ່? ເຮືອ 12 ສີພາຍບໍ່? ຍັງບໍ່ທັນໄດ້ເປີດໜ້ານ້ຳ. ມື້ນີ້ເປັນມື້ທຳອິດທີ່ເພິ່ນມາເປີດຊ່ວງເຮືອເນາະ. ມື້ນີ້ພາຍມ່ວນຊະກ່ອນ ເງິນລາງວັນມື້ອື່ນ. ນີ້ເປັນມື້ທີ 4 ຂອງງານທາດຕູມພະວັງພີ່ນ້ອງ. ຄົນຍັງບໍ່ທັນຫຼາຍປານໃດເທື່ອເນາະ. ກາງເວັນບໍ່ຄ່ອຍມີຄົນມາເລາະມາທ່ຽວຫຼາຍປານໃດ. ຕອນກາງຄືນຄົນຫຼາຍພີ່ນ້ອງເອີຍ. ໄດ້ ກໍຄືດັ່ງເງິນຄຳ ໃຜຢາກມາກາບໄຫວ້ມາທຳບຸນກໍມາໄດ້ເນາະ. ມັນເປັນຂອງຍຶດຢືມຊົ່ວຄາວ. ພີ່ນ້ອງຊາວໄທກໍມັກຂ້າມມາໄດ້ພີ່ນ້ອງເອີຍ. ເພິ່ນມາທ່ຽວງານບ້ານດ່ານ ແລ້ວກໍຂີ່ລົດມາ. ຕອນນີ້ກໍສະດວກສະບາຍແລ້ວເນາະ ມີທາງປູຢາງ. ທາງຮ້ານກໍຫຼາຍພໍສົມຄວນຢູ່ເນາະ. ຟັງເດີພວກເຈົ້າ ຂ້ອຍຊິເວົ້າຄວາມຊົ່ວໃຫ້ຟັງ ຈັກວ່າເປັນເວນກຳຫຍັງ ສັ່ງໃຫ້ຂ້ອຍຄິດບໍ່ດີ. ເລື່ອງມີຢູ່ວ່າ ຂ້ອຍນີ້ມັກຄົນມີສາມີ ແຕ່ກ່ອນບໍ່ເປັນຈັ່ງຊີ້ ມາດຽວນີ້ຄິດຮອດເມຍເພີ. ນ. ຜູ້ສາວສ່ຳນ້ອຍ ໃຫຍ່ລຸ້ນຂ້ອຍກະມີບໍ່ອືດ ແຕ່ໃຈຂ້ອຍມັນບໍ່ຄຶດ ໝ່ອງຄຶດພັດເປັນຂອງເພິ່ນ. ຫຼົງຮັກເມຍເຂົາ ວ່າແລ້ວເສົ້າໃຈເຮົາເຫຼືອເກີນ ຜົວເຂົາຍັງຢູ່ເຈີນເທີນ ຢາກໄດ້ເມຍເພິ່ນ ຊິເຮັດຈັ່ງໃດ? ມັກຫຼາຍເດ້ເຈົ້າ ເມຍເຂົາເຈົ້າງາມເອົາເຫຼືອ. ຕອນນີ້ບ່າວສອນມາຮອດບ້ານດ່ານປາກເຊແລ້ວພີ່ນ້ອງ ພາພີ່ນ້ອງມາເລາະມາທ່ຽວທາງບ້ານດ່ານປາກເຊ ແລ້ວກໍປາກເຊບັ້ງໄຟ ສອງຝັ່ງຄຳມ່ວນສະຫວັນ. ລົດຫຼາຍຂະໜາດມື້ນີ້ພີ່ນ້ອງ ທາງຝັ່ງລາວເພິ່ນຂ້າມໄປທ່ຽວທາງທາດພະນົມນະ. ມື້ນີ້ຄົນຫຼາຍ ເປັນວັນເສົາແນ່ເນາະ ພີ່ນ້ອງທາງຝັ່ງໄທກໍຂ້າມມາຫຼາຍເດ້. ໂອ້ ຄົນຫຼາຍແຮງມື້ນີ້ພີ່ນ້ອງ. ພີ່ນ້ອງຝັ່ງລາວກໍຂ້າມໄປທາງໄທຫຼາຍເນາະ. ພີ່ນ້ອງຝັ່ງໄທມາຫຼາຍຂະໜາດມື້ນີ້. ນ້ອງເຮົາມາລໍຊື້ປີ້ເຮືອ ຫຼືວ່າຊື້ຕົ໋ວເຮືອຂ້າມໄປທາງທາດພະນົມ. ນີ້ເປັນທ່າເຮືອຂ້າມໄປທາງທາດພະນົມເນາະ. ຄົນຫຼາຍພີ່ນ້ອງເອີຍ. ເອົາໄປຫາທາງຄະນະກຳມະການເຮືອເບິ່ງສາກ່ອນພີ່ນ້ອງ. ກະໃຫ້ລະມັດລະວັງກັນຕື່ມເດີພີ່ນ້ອງເດີ ປລາວ ແລະກະພີ່ນ້ອງທາງຝັ່ງຂວາເຮົາພ້ອມ ທີ່ກຳລັງເດີນທາງໄປກາບໄປໄຫວ້ພະທາດພະນົມ. ນັກທ່ອງທ່ຽວພີ່ນ້ອງທາງຝັ່ງຂວາ ທີ່ຈະເດີນທາງໄປກາບໄປໄຫວ້ພະທາດຕຸ້ມພະວັງ ມີລົດໂດຍສານໄວ້ຄອຍບໍລິການເດີພີ່ນ້ອງເດີ. ບໍລິການ ຈັກຜູ້ໃດເປັນ ສປປ ລາວ ຈັກຜູ້ໃດເປັນພີ່ນ້ອງ ຫຼາຍປົກກະຕິພີ່ນ້ອງມື້ນີ້. ບັນຍາກາດຄຶກຄື້ນຂະໜາດຕອນນີ້. ມ່ວນຊື່ນນຳພີ່ນ້ອງຝັ່ງໄທ ເພິ່ນມາທ່ຽວຫຼາຍໆ. ເພິ່ນມັກຊື້ເຄື່ອງດື່ມເນາະ ພີ່ນ້ອງທາງຝັ່ງໄທເນາະ. ແຕ່ລະຕູບແຕ່ລະຮ້ານມື້ນີ້ເຕັມໝົດແລ້ວພີ່ນ້ອງ ບໍ່ມີບ່ອນວ່າງເລີຍເນາະ ມີແຕ່ພີ່ນ້ອງຝັ່ງໄທທັງນັ້ນ. ເອົາໃຈເຢັນໆເດີ ໃຈເຢັນໆເດີ. ມັກຜົວເຖົ້າ ແຕ່ຜູ້ຂ້າບໍ່ໄດ້ຜົວເດັກນ້ອຍ. ຂອບໃຈ ຂອບໃຈພີ່ນ້ອງ ຂອບໃຈເດີ. ເອີຍ ຂ້າກໍບໍ່ດັງນະ. ໂອ້ຍ ດຽວມ່ວນນຳກັນມື້ນີ້ ມ່ວນໆ ພີ່ນ້ອງນະ. ນ້ອງມີຮູ້ດີວ່າຕົວອ້າຍເຂົາ ຊິຮັກແຕ່ເຈົ້າ ຮັກເຈົ້າ ຖ້ານ້ອງດູແລ ບໍ່ໃຫ້ຮອຍດ່າງ ນ້ອງມີໃຈ ຂອບໃຈ ຂອບໃຈທັງປາສຳລີເດີ. ໂອ້ຍ ຢູ່ບ້ານຂວັນຍືນທັງປາສຳລີ ແລ້ວກໍເບິດທຸກຄົນທຸກຄົນຊ່ວງນີ້ພີ່ນ້ອງເດີ. ໂອ້ຍ ມີແຕ່ຜູ້ຈົບໆງາມໆ ຈັກເຫັນຈັກໄດ້ພີ່ນ້ອງເດີ. ພີ່ນ້ອງໄທເພິ່ນມັກມ່ວນຂະໜາດພີ່ນ້ອງເອີຍ. ມີແຕ່ທາງຝັ່ງໄທທັງນັ້ນຂຶ້ນຮ້ານຂຶ້ນລຳວົງເນາະ ເພິ່ນມັກມ່ວນ. ໄປຕໍ່ຮ້ານລຳວົງທາງໜ້າ ຍັງອີກສາມຮ້ານເນາະ ໄປເບິ່ງທຸກຮ້ານເລີຍ. ຕອນນີ້ທາງບ້ານດ່ານເພິ່ນກຳລັງຊິປູຢາງເຮັດທາງໃໝ່ເນາະ. ອາກາດຕອນສວາຍນີ້ກໍຮ້ອນແທ້ຮ້ອນວ່າ.